ໃນວິດີໂອນີ້ແມ່ນອາຈານຈະມາສອນກ່ຽວກັບທາງຮ່ວມໂມເລກຸນໃຫ້ເນາະ ຫຼືວ່າການຂຽນສູດໂຄງສ້າງທີ່ເປັນໄປໄດ້ ຊຶ່ງວ່າບົດຮຽນໂຕນີ້ຈະຢູ່ໃນວິຊາເຄມີຊັ້ນ ມ.6 ເນາະ. ໂຕນີ້ຈະເປັນບົດຝຶກຫັດທີ່ວ່າຢູ່ໃນໜ້າທີ 84 ເປັນບົດຝຶກຫັດຂອງບົດທີ 13 ເນາະ. ນ້ອງໆໄປເບິ່ງໄດ້. ແຕ່ວ່າກ່ອນທີ່ເຮົາຈະໄປແກ້ບົດຝຶກຫັດ ແລະ ເຮົາຈະໄປຂຽນສູດໂຄງສ້າງ, ອາຈານຢາກໃຫ້ນ້ອງໆເຂົ້າໃຈຄຳວ່າອີໂຊເມ ຫຼືວ່າທາງຮ່ວມໂມເລກຸນສາກ່ອນເນາະ. ຊຶ່ງວ່າຢູ່ໃນນີ້ ຄຳວ່າທາງຮ່ວມໂມເລກຸນ ຫຼືວ່າໄອໂຊເມີເນາະ ໂຕນີ້ເຮົາຈະ ຖ້າເປັນພາສາລາວເພິ່ນຈະວ່າອີໂຊເມເນາະ. ອີໂຊເມີໂຕນີ້ແມ່ນທາດທີ່ວ່າມີສູດໂຄງສ້າງ ຄວາມໝາຍຂອງມັນກໍຄື ແມ່ນທາດທີ່ມີສູດໂຄງສ້າງຄືຕ່າງກັນ ແຕ່ມີສູດໂມເລກຸນຄືກັນ. ມີສູດໂຄງສ້າງຕ່າງກັນ ແຕ່ມີສູດໂມເລກຸນຄືກັນ. ອັນນີ້ຄືຄວາມໝາຍຂອງທາງຮ່ວມໂມເລກຸນເນາະ. ເຮົາໄປເບິ່ງຕົວຢ່າງ ຕົວຢ່າງເຊັ່ນວ່າ CH3 CH2 CH2 ແລ້ວກໍ CH3 ໂຕນີ້ບູຕານບໍ່? ແລະ CH3 CH CH3 CH3. ສັງເກດສອງທາດນີ້ ສັງເກດວ່າສູດໂຕນີ້ແມ່ນເຮົາອ່ານວ່າບູຕານບໍ່? ໂຕນີ້ເປັນບູຕານ ໂຕນີ້ເດ້. ອັນນີ້ເວລາອ່ານຈາກນັບໜຶ່ງ ສອງ ສາມ ນີ້ແມ່ນບໍ່? ຈະເປັນ 2 ເມຕິນ 2 ເມຕິວໂປຣປານ. ເຮົາຈະສັງເກດເຫັນວ່າສູດສອງໂຕນີ້ ສູດໂຄງສ້າງສອງໂຕນີ້ ມັນຈະແຕກຕ່າງກັນບໍ່? ຄົນລະຊື່ເລີຍ. ແຕ່ວ່າເວລາເຮົາມາສັງເກດສູດໂມເລກຸນ ເບິ່ງດີໆເນາະ ເບິ່ງສູດໂມເລກຸນຂອງໂຕທຳອິດນີ້ ໜຶ່ງ ກາບອນມີໜຶ່ງ ສອງ ສາມ ສີ່ ແມ່ນບໍ່? C4 ຮີໂດມີສາມ ບວກນີ້ເປັນຫ້າ ບວກເປັນເຈັດ ບວກສາມນີ້ເປັນ 10 C4H10 ແມ່ນບໍ່? ນີ້ ແລ້ວໂຕນີ້ເດ້ ຕົວທີສອງຄື 2 ເມຕິວໂປຣປານ ໂຕນີ້ສັງເກດເບິ່ງ ກາບອນຈະມີໜຶ່ງ ສອງ ສາມ ສີ່ C4 ຮີໂດເດ້ ຮີໂດຢູ່ນີ້ມີສາມ ບວກນີ້ເປັນສີ່ ແມ່ນບໍ່? ບວກສາມໂຕນີ້ເປັນເຈັດ ບວກສາມໂຕນີ້ເປັນ 10 ຈະມີສູດໂມເລກຸນຄືກັນບໍ່? ຄື C4H10 ຄືກັນ. ອັນນີ້ເຂົາເອີ້ນວ່າສອງທາດນີ້ເປັນທາງຮ່ວມໂມເລກຸນເຊິ່ງກັນແລະກັນ ຫຼືວ່າເປັນອີໂຊເມີກັນເນາະ. ອາຈານຈະຍົກຕົວຢ່າງວ່າແຕ່ລະທາດທີ່ວ່າ ເຊັ່ນວ່າພວກອັງການ, ອັງແກນ, ອັງກິນ ເຮົາຈະຂຽນສູດໂຄງສ້າງໄດ້ຈັກອີໂຊເມີ ຫຼືວ່າມີສູດໂຄງສ້າງທີ່ເປັນໄປໄດ້ ໄດ້ຈັກແບບ. ຕົວຢ່າງ ອາຈານຂຽນທາດ C5H12 ໂຕນີ້ ແລ້ວກໍ C6H14 ນີ້ ໂຕນີ້ຈະເປັນແປນຕານບໍ່? ແລ້ວໂຕນີ້ເດ້ ເຮັກຊານ ທັງໝົດສອງໂຕນີ້ຈະເປັນອັງການໝົດເລີຍແມ່ນບໍ່? ເຮົາມາລອງຂຽນເບິ່ງວ່າ ສອງທາດນີ້ຈະມີທາງຮ່ວມໂມເລກຸນຈັກແບບ ຫຼືວ່າມີຈັກອີໂຊເມີເນາະ. ຢູ່ໃນຂໍ້ C5H ໂຕນີ້ C5H12 ເຮົາມາເລີ່ມຂຽນຈາກໂຕນີ້ ແບບທີໜຶ່ງ ວິທີຂຽນສູດໂຄງສ້າງແບບທີໜຶ່ງ ແມ່ນເຮົາຍ້າຍກາບອນໄປເລີຍ. ກາບອນມີຢູ່ຫ້າຕົວແມ່ນບໍ່? ຍ້າຍໄປ ໜຶ່ງ ສອງ ສາມ ສີ່ ຫ້າ ຫ້າຕົວ. ແລ້ວສັງເກດເບິ່ງ ໂຕນີ້ຈະເປັນ C5H12 ເປັນອັງການບໍ່? ອັງການຈະມີແຕ່ພັນທະດຽວ. ນີ້ ທຸກໆຕຳແໜ່ງຂອງກາບອນຈະມີພັນທະດຽວ, ຈະບໍ່ມີພັນທະຄູ່ ແລະກໍພັນທະສາມບໍ່? ຖ້າເປັນພວກອັງການ. ສະນັ້ນ ພັນທະດຽວ ຂີດໃສ່ພັນທະດຽວ, ພັນທະດຽວ, ກາບອນທຸກໆຕົວຈະພັນທະດຽວເນາະ. ແລ້ວຢູ່ໃນນີ້ ຫຼັງຈາກທີ່ເຮົາຕື່ມພັນທະໃສ່ກາບອນທັງໝົດນີ້ ແລ້ວມາຕື່ມຮີໂດໃສ່, ກາບອນແຕ່ລະຕົວຕ້ອງມີສີ່ພັນທະ. ນີ້ ຕ້ອງມີສີ່ພັນທະ, ຈື່ໄວ້ວ່າກາບອນແຕ່ລະຕົວຕ້ອງມີສີ່ພັນທະເນາະ, ເພາະວ່າມັນຢູ່ຈຸທີ 4A. ຕ້ອງການໃຊ້ເອເລັກຕຣອນຮ່ວມແມ່ນສີ່ຕົວ, ສະນັ້ນຈຶ່ງເກີດມີສີ່ພັນທະ. ກາບອນທຸກໆຕົວຕ້ອງເກີດມີສີ່ພັນທະ ຫຼືວ່າສີ່ ອັນນີ້ເຂົາວ່າຂາເນາະ, ພັນທະທີ່ວ່າເປັນຂາຄີຕໍ່ກັບທາດອື່ນ. ສະນັ້ນມາເບິ່ງນີ້ ນີ້ ຍັງເຫຼືອສາມຂາແມ່ນບໍ່? ກໍຕື່ນຮີໂດໃສ່ ນີ້ ສາມພັນທະນີ້ກໍຕື່ນຮີໂດໃສ່ ນີ້ ຕົວນີ້ກໍຕື່ນຮີໂດໃສ່ ຍັງອີກສອງຕົວແມ່ນບໍ່? ໜຶ່ງ ສອງ ຍັງອີກສອງພັນທະ. ຕົວນີ້ຄືກັນ ໜຶ່ງ ສອງ ຍັງຮີໂດອີກສອງຕົວ ກໍຕື່ນສອງຕົວໃສ່ ນີ້. ຕົວນີ້ຍັງອີກສາມບໍ່? ເພາະວ່າມີແຕ່ພັນທະດຽວນີ້ ຍັງອີກສາມຕົວ ກໍຕື່ນສາມຕົວໃສ່. ອັນນີ້ແບບທີໜຶ່ງເນາະ. ແຕ່ວ່າຖ້າເຮົາຂຽນແບບນີ້ ມັນຈະເສຍເນື້ອທີ່ເຈ້ຍແມ່ນບໍ່? ແລະກໍມັນຈະຊ້າ. ສະນັ້ນເຮົາຈະຂຽນຫຍໍ້ລົງມາເນາະ. ເວລາຂຽນຕົວຈິງໃຫ້ນ້ອງໆຂຽນແບບນີ້ ຄືຮີໂດມີສາມຕົວແມ່ນບໍ່? ໜຶ່ງ ສອງ ສາມ ເຮົາຂຽນ CH3 ຄີຕໍ່ຮີໂດມີສອງຕົວ ເປັນຕົວນີ້ເປັນ CH2 ຕົວນີ້ CH2 ຕົວນີ້ CH2 ຕົວສຸດທ້າຍນີ້ CH3 ແບບນີ້ ໃຫ້ຂຽນແບບນີ້ເນາະ. ແບບທີໜຶ່ງ ອັນນີ້ອາຈານຍົກຕົວຢ່າງໃຫ້ເບິ່ງເນາະ. ແລ້ວແບບທີສອງ ນີ້ ແບບທີໜຶ່ງນີ້ ຖ້ານ້ອງໆຢາກອ່ານຊື່ແມ່ນ ນີ້ ໃສ່ກາບອນຍາວມີຫ້າຕົວ ແມ່ນອ່ານແປນຕານເລີຍເນາະ, ແປນຕານເລີຍ ບໍ່ມີກິ່ງ. ເຮົາບໍ່ຈຳເປັນຕ້ອງນັບວ່າຈະບອກຕຳແໜ່ງເນາະ. ອັນນີ້ມີໃສ່ກາບອນຍາວ ໜຶ່ງ ສອງ ສາມ ສີ່ ຫ້າ ຫ້າຕົວ ກໍແປນຕານເລີຍ. ແລ້ວສັງເກດແບບທີສອງ, ແບບທີສອງແມ່ນເຮົາຕັດສາຍຍາວນີ້ມາຕໍ່ເປັນກິ່ງເນາະ. ອາຈານຈະລົງມື CH3 ຕົວນີ້ CH2 CH ນີ້ CH2 CH2. ສັງເກດເບິ່ງ ຖ້າເຮົາຕັດສາຍຍາວຕົວນີ້ ກໍຄືຕັດຕົວນີ້ແມ່ນບໍ່? ມາຕັດຕົວນີ້ ມາຕໍ່ເປັນກິ່ງ. ຖ້າເຮົາຕໍ່ໃສ່ນີ້ໄດ້ບໍ່? ຖ້າເຮົາຕໍ່ໃສ່ນີ້ ຕົວນີ້ຈະເປັນ ນີ້ ຕໍ່ໃສ່ນີ້ CH3 ແບບນີ້ໄດ້ບໍ່? ແບບນີ້ຈະບໍ່ໄດ້ເນາະ. ໃຫ້ຈື່ໄວ້ ເວລານີ້ ສັງເກດເບິ່ງ ມັນຈະຄືເກົ່າບໍ່? ເວລາເຮົານັບໃສ່ກາບອນຍາວກໍ ໜຶ່ງ ສອງ ສາມ ສີ່ ຫ້າ ຄືເກົ່າເນາະ ຄືເກົ່າ. ສະນັ້ນ ຖ້າເຮົາຢາກໃຫ້ເປັນໄປໄດ້ ຄືເຮົາມາຕໍ່ໃສ່ຕົວນີ້ ເວລານີ້ ຕົວນີ້ຈະເປັນ CH3 ຄືຕັດຕົວນີ້ມາຕໍ່ໃສ່ຕຳແໜ່ງທີສາມນີ້ເນາະ. ນີ້ ຕົວນີ້ຕຳແໜ່ງທີສອງແມ່ນບໍ່? ມາຕໍ່ໃສ່ຕົວທີສາມນີ້ ມາຕໍ່ໃສ່ນີ້ຈະໄດ້ແບບໜຶ່ງບໍ່? ແຕ່ວ່າສັງເກດຕົວຫ້ອຍຂອງກາບອນນີ້ໃຫ້ດີໆ ຂອງຮີໂດເຊນນີ້ໃຫ້ດີໆເນາະ. ສັງເກດຢູ່ໃນນີ້ ເວລານີ້ມັນມີສອງຂາແລ້ວແມ່ນບໍ່? ສະນັ້ນຕົວນີ້ຖ້າເຮົາມາຕໍ່ອີກໜຶ່ງ ພັນທະໜຶ່ງນີ້ຈະເປັນສາມພັນທະແລ້ວ. ສະນັ້ນສະແດງວ່າຕົວນີ້ຈະບໍ່ມີຮີໂດຫ້ອຍສອງບໍ່? ມີຮີໂດລ້າໆ ແລ້ວບ່ອນນີ້ຈະມີຮີໂດມາເປັນສາມຕົວ CH3. ຕໍ່ໄປແບບທີສາມ ແບບທີສາມ ສັງເກດເບິ່ງ ແບບທີສາມ ຖ້າເຮົາຕັດມາອີກໄດ້ບໍ່? ເຮົາຕັດເບື້ອງນີ້ອີກໄດ້ບໍ່? ລອງເບິ່ງເນາະ CH3 ນີ້ CH2 CH ຕົວນີ້ຈະເປັນ CH3 ນີ້ ສັງເກດເບິ່ງ ຕົວນີ້ຈະເປັນ CH3 ບໍ່? ຖ້າເຮົາຕັດມາຕໍ່ໃສ່ນີ້ກໍຍັງຄືເກົ່າບໍ່? ຕໍ່ໃສ່ເທິງນີ້ກໍຍັງຄືເກົ່າ. ສະນັ້ນ ຕົວນີ້ເຮົາຈະຕັດບໍ່ໄດ້ເນາະ ຕັດບໍ່ໄດ້. ຖ້າຕັດບໍ່ໄດ້ ໃຫ້ເຮົາຕັດຕົວໃດ? ໃຫ້ຕັດຕົວທີ່ຢູ່ເບື້ອງນີ້ ຍັງເຫຼືອຕົວໜຶ່ງຢູ່ເບື້ອງນີ້ບໍ່? ໃຫ້ເຮົາຕັດຕົວຢູ່ເບື້ອງນີ້ໄປຕໍ່ໃສ່ ໄປຕໍ່ໃສ່ໃສ? ຕໍ່ໃສ່ນີ້ກໍຄືເກົ່າບໍ່ໄດ້ແມ່ນບໍ່? ຖ້າຕໍ່ໃສ່ນີ້ກໍຄືເກົ່າ ຕໍ່ບໍ່ໄດ້. ສະນັ້ນຕໍ່ໃສ່ຕົວທີ່ຢູ່ເຄິ່ງກາງນີ້ ຄືເຮົາຈະຕັດເອົາຕົວນີ້ເນາະ ຕັດຕົວນີ້ໄປຕໍ່ໃສ່ນີ້ເປັນ CH3 ຢູ່ນີ້ CH3 ອາຈານຈະຂຽນຂຶ້ນເນາະ ຕົວນີ້ເປັນ CH ເວລາເຮົາຕັດຕົວນີ້ແລ້ວ ຕົວນີ້ຈະເປັນ CH3 ຕົວນີ້ເປັນ C ຫັກບໍ່? ຂີດຕໍ່ໃສ່ CH3 ອາຈານຈະໃຊ້ຕົວນີ້ເລີຍເນາະ CH3 ນີ້ ແລະກໍຕົວລຸ່ມນີ້ກໍເປັນ CH3 ບໍ່? ຕົວນີ້ກໍຈະເປັນ CH3 ບ່ອນນີ້ຈະບໍ່ມີຮີໂດເນາະ ເພາະວ່າພັນທະຂອງກາບອນມັນຄົບສີ່ ໜຶ່ງ ສອງ ສາມ ສີ່ ແລ້ວແມ່ນບໍ່? ຕໍ່ໄປ ອັນນີ້ຈະ ຕັກໄດ້ແຕ່ສາມແບບ ສະແດງວ່າແປ້ນຕາມໂຕນີ້ມີສູດໂຄງສ້າງເປັນໄປໄດ້ມີແຕ່ສາມແບບ ຫຼືວ່າມີສາມທາງຮ່ວມໂມເລກຸນ. ຖ້າວ່າໂຕນີ້ເຮົາອ່ານຊື່ໂຕນີ້ກໍຈະເປັນ ນີ້ ເວລາເຮົາອ່ານຊື່ກໍນັບ ໜຶ່ງ ສອງ ສາມ ສີ່ ກິ່ງຢູ່ຕຳແໜ່ງທີສອງບໍ່ ສະແດງວ່າເປັນ 2 ເມຕິວ ລົງທ້າຍດ້ວຍສາຍກາບອນຍາວກໍຄືບູຕານ ສີ່ຕົວເປັນບູຕານບໍ່? ໂຕນີ້ສັງເກດເບິ່ງ ເວລາເຮົາຕັດໜຶ່ງ ຈະຕັດໜຶ່ງ ສອງ ສາມ ສະນັ້ນສັງເກດເບິ່ງຢູ່ຕຳແໜ່ງທີສອງຈະມີກິ່ງຢູ່ສອງຕົວ ຄືນີ້ຕົວໜຶ່ງ ແລ້ວກໍນີ້ຕົວໜຶ່ງບໍ່? ສະນັ້ນຈະອ່ານວ່າ 2.2 ນີ້ ກິ່ງສອງຕົວບໍ່? ແລ້ວກິ່ງຈະເປັນກິ່ງຕົວດຽວ ຄືກິ່ງເມຕິວຄືກັນບໍ່? ເມຕິວຄືກັນມີສອງຕົວ ສະນັ້ນເຮົາໃຊ້ຄຳນຳໜ້າວ່າ ດີ ນີ້ ເມຕິວ ລົງທ້າຍດ້ວຍສາຍກາບອນຍາວຄືມີສາມບໍ່? ສາມ ສະນັ້ນໂປຣປານ ໂອເຄ ໂປຣປານ. ອັນນີ້ຄືຕົວຢ່າງຂໍ້ທີ 25/12. ລອງເບິ່ງຂໍ້ທີ 26/14 26/14. ສັງເກດ ຖ້າເຮົາຂຽນສູດໂຄງສ້າງ ຫຼືວ່າທາງຮ່ວມໂມເລກຸນ ແບບທີໜຶ່ງຄືກັນເນາະ ນີ້ ກາບອນຫົກຕົວຍ້າຍໄປ ເຫັນບໍ່? ຕົວສຸດທ້າຍນີ້ເປັນ C3 ຕື່ມອີກສາມຕົວ ນີ້ພັນທະດຽວທັງໝົດ. ຕົວນີ້ເປັນ C3 ບໍ່? ຕົວນີ້ຍັງອີກສອງຕົວເປັນ C2 ຕົວນີ້ເປັນ C2 ແລ້ວບ່ອນນີ້ C2 C2 ເນາະ ອັນນີ້ກໍ C2 ນີ້ ອັນນີ້ແບບທີໜຶ່ງ. ແບບທີໜຶ່ງນີ້ເຮົາກໍອ່ານວ່າ H3 ເລີຍແມ່ນບໍ່? H3. ບາດນີ້ຕໍ່ໄປແບບທີສອງ ແບບທີສອງແມ່ນເຮົາຕັດອອກມາເປັນກິ່ງຄືເກົ່າເນາະ ຄື CH3 CH2 CH2 ຕັດຕົວສຸດທ້າຍນີ້ມາຕໍ່ໃສ່ຕຳແໜ່ງທີສາມນີ້ ຈະເປັນຮອດຕຳແໜ່ງນີ້ບໍ່? CH ຖ້າເຮົາເອົາກິ່ງຕົວນີ້ມາຕໍ່ໃສ່ນີ້ ຄືຕັດຕົວສຸດທ້າຍນີ້ມາຕໍ່ໃສ່ນີ້ເປັນ CH3. ບ່ອນນີ້ຮີໂດຣຕົວໜຶ່ງນີ້ຈະຫາຍໄປແມ່ນບໍ່? ຍັງເຫຼືອແຕ່ຕົວດຽວ ກາຍເປັນຕົວສຸດທ້າຍ ຄືຕົວນີ້ຈະເພີ່ມມາອີກຕົວໜຶ່ງ ຄືເປັນສາມ ນີ້. ອັນນີ້ແບບທີສອງເນາະ ແບບທີສອງນີ້ ຖ້າເຮົາອ່ານຊື່ກໍນັບເບື້ອງນີ້ມາແມ່ນບໍ່? ໜຶ່ງ ສອງ ສາມ ສີ່ ຫ້າ ການອ່ານຊື່ແມ່ນອ່ານກິ່ງກ່ອນ ກິ່ງນີ້ຢູ່ຕຳແໜ່ງທີສອງ ກໍເປັນ 2 ເມຕິວ ລົງທ້າຍດ້ວຍສາຍກາບອນຍາວ ຄືມີຫ້າແມ່ນບໍ່? ເປັນແປນຕານ. ໂອເຄ ຕໍ່ໄປເລີຍເນາະ ຕໍ່ໄປແບບທີສາມ ແບບທີສາມ ສັງເກດເບິ່ງແບບທີສາມ ຖ້າເຮົາຍ້າຍກິ່ງຕົວນີ້ມາໃສ່ຕຳແໜ່ງນີ້ ກໍຍັງໄດ້ແມ່ນບໍ່? ສະນັ້ນເຮົາຍ້າຍກິ່ງຕົວນີ້ມາກ່ອນເນາະ ບໍ່ຟ້າວຕັດອີກກິ່ງໜຶ່ງ ໃຫ້ເຮົາຍ້າຍຕົວນີ້ມາກ່ອນ ເປັນ CH3 CH2 ເຮົາຍ້າຍຕົວນີ້ມາໄວ້ນີ້ຈະເປັນ CH ບໍ່? ຕົວນີ້ຈະເປັນ CH3 ແລ້ວຕົວນີ້ຈະເປັນ CH2 ຄືເກົ່າ ທີ່ຕໍ່ເປັນ CH3. ສັງເກດເບິ່ງ ເວລາເຮົາຍ້າຍກິ່ງນີ້ ຊື່ມັນຈະປ່ຽນໄປແມ່ນບໍ່? ຈະປ່ຽນຈາກນີ້ ຈາກສອງເປັນສາມບໍ່? ເວລາກິ່ງຢູ່ເຄິ່ງກາງແບບນີ້ ເຮົາຈະນັບເບື້ອງໃດມາກໍໄດ້ເນາະ ໜຶ່ງ ສອງ ສາມ ນີ້ ໜຶ່ງ ສອງ ສາມ ເຮົາຈະນັບເບື້ອງໃດກໍໄດ້. 3 ເມຕິວ ລົງທ້າຍດ້ວຍຄຳວ່າແປນຕານ. ຊື່ມັນຈະຕ່າງກັນບໍ່? ຕ່າງກັນຢູ່ບ່ອນຕຳແໜ່ງທີສອງກັບທີສາມ. ຈື່ໄວ້ວ່າຖ້າຊື່ບໍ່ຄືເກົ່ານະ ຖ້າຊື່ຕ່າງແມ່ນເປັນສູດໂຄງສ້າງທີ່ວ່າເປັນໄປໄດ້ອີກສູດໜຶ່ງເນາະ ເປັນອີກໜຶ່ງທາງຮ່ວມໂມເລກຸນ. ແຕ່ວ່າຖ້າສູດມັນເຮົາຈະຂຽນແບບໃດກໍຍັງອ່ານຊື່ຄືເກົ່າ ແມ່ນໂຕນັ້ນເປັນໄປບໍ່ໄດ້ເນາະ. ຕໍ່ໄປແບບທີສີ່ ແບບທີສີ່ ຖ້າເຮົາຍ້າຍມານີ້ໄດ້ອີກບໍ່? ນີ້ ສັງເກດເບິ່ງ ຖ້າເຮົາຍ້າຍກິ່ງໂຕນີ້ມາຕໍ່ໃສ່ນີ້ ເວລາເຮົາອ່ານຊື່ເຮົາຕ້ອງນັບຢູ່ເບື້ອງນີ້ບໍ່? ໜຶ່ງ ສອງ ສະນັ້ນມັນຈະຕ່າງກັບໂຕທີສອງນີ້ ສະນັ້ນເຮົາຍ້າຍອີກຈະບໍ່ໄດ້ແລ້ວແມ່ນບໍ່? ຈະບໍ່ໄດ້ແລ້ວ. ຖ້າບໍ່ໄດ້ແລ້ວ ເຮົາມາເບິ່ງແບບທີສອງນີ້ແລ້ວ ຕັດກິ່ງຕົວເບື້ອງນີ້ໄປເນາະ ຕົວນີ້ຖ້າເຮົາຕັດກິ່ງຕົວໜຶ່ງນີ້ໄປ ຕັດຕົວນີ້ໄປຕໍ່ໃສ່ຕຳແໜ່ງທີສາມນີ້ກໍຍັງໄດ້ແມ່ນບໍ່? ຕັດຕົວນີ້ມາຕໍ່ໃສ່ນີ້ກໍຍັງໄດ້ແມ່ນບໍ່? ສະນັ້ນເຮົາຕັດໄປຕໍ່ໃສ່ນີ້ ເຮົາຕັດຕົວນີ້ມາຕໍ່ໃສ່ຕົວນີ້ແມ່ນບໍ່? ຄືຕົວນີ້ຈະເປັນ 4 ຮາກ 3 ກິ່ງຕົວນີ້ເຮົາຈະຂຽນໄວ້ເບື້ອງໃດກໍໄດ້ນະ. ຕົວນີ້ຈະເປັນ4 ຮາກ 2 4 ຮາກ 3 ຕົວນີ້ຢູ່ນີ້ຄືເກົ່າແມ່ນບໍ່? ແຕ່ວ່າເຮົາຕັດຕົວນີ້ມາໃສ່ນີ້ ຄືມັນຈະຢູ່ນີ້ ແຕ່ເຮົາຕັດມາຕໍ່ໃສ່ນີ້ແມ່ນບໍ່? ຕໍ່ໄປຕົວສຸດທ້າຍນີ້ເປັນ4 ຮາກ 3 ນີ້ ຕົວນີ້ຈະເປັນແບບທີ່ ສັງເກດເບິ່ງ ຕົວນີ້ຈະເປັນແບບທີສີ່ແລ້ວແມ່ນບໍ່? ແບບທີສີ່ ອັນຊື່ແມ່ນ ເວລາເຮົານັບ ໜຶ່ງ ສອງ ສາມ ສີ່ ແມ່ນບໍ່? ຫຼືວ່າຈະເປັນ ໜຶ່ງ ສອງ ສາມ ສີ່ ຄືກັນ. ເຮົານັບ ອັນຊື່ແມ່ນຕ້ອງນັບໝາຍເລກໃສ່ ໜຶ່ງ ສອງ ສາມ ສີ່ ຈະອ່ານວ່າຕຳແໜ່ງຢູ່ທີສອງ ກິ່ງຢູ່ຕຳແໜ່ງທີສອງ ກັບທີສາມແມ່ນກິ່ງໂຕດຽວກັນ ຄືເມຕິນຄືກັນ. ສະນັ້ນ 2.3 ດີເມຕິວ ລົງທ້າຍດ້ວຍຄຳວ່າບູຕານບໍ່? ໃສ່ກັບວ່າຍາວສີ່ ບູຕານ. ມານີ້ ສັງເກດເບິ່ງ ຖ້າເຮົາຍ້າຍກິ່ງຕົວນີ້ມາຕໍ່ໃສ່ນີ້ກໍຍັງໄດ້ແມ່ນບໍ່? ຫຼືວ່າເຮົາຈະຍ້າຍຕົວນີ້ໄປຕໍ່ໃສ່ນີ້ກໍຄືກັນແມ່ນບໍ່? ໄດ້ຄືກັນ ຈະອ່ານຊື່ຄືກັນ. ຖ້າເຮົາຍ້າຍຕົວນີ້ມາຕໍ່ໃສ່ເບື້ອງນີ້ກໍອ່ານຊື່ ໜຶ່ງ ສອງ ກໍເວລາເຮົານັບກໍ ໜຶ່ງ ສອງ ແມ່ນບໍ່? ແຕ່ວ່າຖ້າເຮົາຍ້າຍຕົວນີ້ໄປຕໍ່ໃສ່ເບື້ອງນີ້ກໍນັບເບື້ອງນີ້ມາ ໜຶ່ງ ສອງ ມັນຈະຄືກັນ. ສະນັ້ນແບບທີຫ້າ ແບບທີຫ້າ ອາຈານຈະຍ້າຍຕົວນີ້ມານະ ຍ້າຍຕົວນີ້ມາຕໍ່ໃສ່ນີ້ເປັນ 4 ຮາກ 3 4 ຮາກ ຕົວນີ້ຈະບໍ່ມີຮາກແມ່ນບໍ່? ເວລາເອົາມາຕໍ່ໃສ່ນີ້ຈະມີກາບອນຈະເປັນສີ່ຂາແລ້ວ ຈະມີສີ່ພັນທະແລ້ວ. ຕົວນີ້ຈະເປັນສີ່ຮາກ ຈະເພີ່ມຂຶ້ນມາເປັນ4 ຮາກ 2 ຕົວນີ້ຈະເປັນ4 ຮາກ 3 ນີ້. ເວລາເຮົາອ່ານຊື່ກໍນັບ ໜຶ່ງ ສອງ ສາມ ສີ່ ການອ່ານຊື່ຕົວນີ້ ເວລານີ້ເຮົາຈະອ່ານວ່າ 2.2 ດີເມຕິວ ລົງທ້າຍຄຳວ່າບູຕານ ນີ້. ສັງເກດເບິ່ງ ເຮົາຍັງຕັດອອກມາເປັນກິ່ງອີກໄດ້ບໍ່? ແບບທີໜຶ່ງ ຖ້າເຮົາຕັດມາຕອກໃສ່ນີ້ ຈະໄດ້ຫ້າແບບ. ເບິ່ງແບບນີ້ ຖ້າເຮົາຍ້າຍມາ ຈະເປັນໄປບໍ່ໄດ້ນັ້ນ ເປັນໄປໄດ້ແຕ່ຫ້າແບບ ເປັນໄປໄດ້ແຕ່ຫ້າແບບ. ອັນນີ້ຄືສູດໂຄງສ້າງທີ່ເປັນໄປໄດ້ເນາະ ຂອງ ແຕ່ວ່າຕົວນີ້ຕ້ອງເປັນ ເພິ່ນຕ້ອງໃຫ້ວ່າເຮັກຊານມາເນາະ ເພາະວ່າເຮົາຍັງສາມາດເຕັ້ນເປັນພວກວົງຊິໂກລໄດ້ອີກ ແຕ່ວ່າອັນນີ້ອາຈານສອນສະເພາະການເຕັ້ນຂອງພວກທີ່ວ່າເປັນອັງການກ່ອນເນາະ ອັງການ ຄືພວກທີ່ບໍ່ເປັນວົງເນາະ. ຍ້າຍມາ ຖ້າຍ້າຍຕົວນີ້ມາຕໍ່ໃສ່ນີ້ກໍຍັງຄືເກົ່າ ຖ້າຍ້າຍມາໃສ່ອີກບໍ່ໄດ້ແລ້ວແມ່ນບໍ່? ບໍ່ໄດ້ ສະແດງວ່າໄດ້ຫ້າແບບ. ບາດນີ້ເຮົາມາເບິ່ງບົດຝຶກຫັດທີ່ວ່າເພິ່ນໃຫ້ມາເນາະ. ບົດຝຶກຫັດທີ່ເພິ່ນໃຫ້ມາຈະເປັນພວກທີ່ວ່າມີພັນທະຄູ່. ຕົວນີ້ຈະເປັນແປນຕິນບໍ່? ພັນທະສາມ. ເຮັກຊິນກໍເປັນພັນທະສາມບໍ່? ເວລາເຮົາມາເຕັ້ນສູດໂຄງສ້າງ ສັງເກດເບິ່ງ ແປນຕິນ C5H8 ຕົວນີ້ສະແດງວ່າເປັນພວກອັງກິນມີພັນທະສາມບໍ່? ອັງກິນສູດໂຄງສ້າງຈະເປັນ CnH2n-2 -2 ສະແດງວ່າເວລາຕົວນີ້ຈະມີພັນທະສາມໃນຕຳແໜ່ງຂອງກາບອນບໍ່? ສະນັ້ນເວລາຂໍ້ ກ ນີ້ເພິ່ນໃຫ້ຊອກຫາຈຳນວນໂມເລກຸນ ນີ້ ຊອກຫາ ຈົ່ງຂຽນທາດຮ່ວມໂມເລກຸນຂອງທາດປະສົມທີ່ມີຊື່ດັ່ງຕໍ່ໄປນີ້. ນີ້ ເຮົາມາເຕັ້ນໂຕທີ່ຂໍ້ ກ ນີ້ C5H8C5H8 ເຮົາຍ້າຍໄປ ກາບອນມີຢູ່ຫ້າຕົວ ໜຶ່ງ ສອງ ສາມ ສີ່ ຫ້າ ພັນທະຄູ່ຈະມີຢູ່ໜຶ່ງຕຳແໜ່ງບໍ່? ໜຶ່ງຕຳແໜ່ງ. ສະນັ້ນເຮົາຈະໃສ່ຕຳແໜ່ງຕົວໃດກ່ອນກໍໄດ້. ອາຈານຈະໃສ່ຕຳແໜ່ງທີໜຶ່ງນີ້ໄປເລີຍ ໜຶ່ງ ແບບນີ້. ແລ້ວຕື່ມຮີໂດໃສ່ ໃຫ້ມັນ ໃຫ້ກາບອນແຕ່ລະໂຕນີ້ໃຫ້ມີສີ່ພັນທະ. ຄືຢູ່ໃນນີ້ກາບອນໂຕນີ້ຈະມີຢູ່ໜຶ່ງ ສອງ ສາມ ແມ່ນບໍ່? ຍັງຮີໂດອີກໂຕໜຶ່ງ ຕື່ມອີກໂຕໜຶ່ງໃສ່. ກາບອນໂຕນີ້ມີພັນທະແມ່ນໜຶ່ງ ສອງ ສາມ ສີ່ໂຕແລ້ວ ສະນັ້ນຈະບໍ່ໄດ້ຕື່ມຮີໂດໃສ່. ແລ້ວໂຕນີ້ເດ ໜຶ່ງ ສອງ ບໍ່? ຕື່ມຮີໂດອີກສອງໂຕໃສ່ CH2 ໂຕນີ້ຄືກັນ ເປັນ CH2 ໂຕສຸດທ້າຍເປັນ ຕື່ມອີກສາມໂຕເປັນ CH3. ອັນນີ້ແບບທີໜຶ່ງ. ແລ້ວການຂຽນສູດຂອງພວກທີ່ວ່າເປັນອັນແກນກັບອັນກີນ ໂຕທີ່ມີພັນທະສອງກັບພັນທະສາມນີ້ ເຮົາສາມາດຍ້າຍພັນທະສອງນີ້ໄປໄດ້ເນາະ, ຍ້າຍພັນທະສອງກັບພັນທະສາມນີ້ໄປປ່ຽນຕຳແໜ່ງຂອງພັນທະນີ້ໄດ້ ໄດ້ອີກແບບໜຶ່ງເນາະ. ໂຕນີ້ເຮົາຈະອ່ານວ່າໜຶ່ງ ເວລາອ່ານຊື່ຈະອີງໃສ່ນັບຕຳແໜ່ງໝາຍເລກໜຶ່ງນີ້ໃສ່ເບື້ອງທີ່ວ່າຢູ່ໃກ້ກັບພັນທະສາມ ໜຶ່ງ ສອງ ສາມ ສີ່ ຫ້າ ຈະເປັນໜຶ່ງແປນ ໜຶ່ງແປນຕີນ ນີ້ຈະເປັນໜຶ່ງແປນຕີນບໍ່? ສະນັ້ນແບບທີສອງ ຖ້າເຮົາຍ້າຍພັນທະໄປເດ ຍ້າຍຈາກພັນທະສາມທີ່ຢູ່ຕຳແໜ່ງນີ້ ໃຫ້ໄປຢູ່ຕຳແໜ່ງນີ້ ກໍຍັງໄດ້ອີກແບບໜຶ່ງບໍ່? ສະນັ້ນເຮົາຍ້າຍພັນທະໄປ ໂຕນີ້ຈະເຫຼືອ CH3 ໂຕນີ້ເປັນ C ແລ້ວພັນທະສາມມາໃສ່ນີ້ ໂຕນີ້ຈະເປັນ C ແມ່ນບໍ່? ເວລານີ້ຮີໂດຈະບໍ່ມີແມ່ນບໍ່? ເພາະວ່າຂີດຕໍ່ໃຫ້ຕົວຕໍ່ໄປ. ສັງເກດເບິ່ງ ເວລານີ້ພັນທະສາມຈະມາຢູ່ຕຳແໜ່ງທີໜຶ່ງ ສອງ ສາມ ສີ່ ຫ້າ ຈະມາຢູ່ຕຳແໜ່ງທີສອງ ເວລາອ່ານຊື່ກໍສອງແປນຕີນ ມັນຈະປ່ຽນບໍ່? ຖ້າເຮົາຍ້າຍໂຕນີ້ມາໃສ່ເບື້ອງນີ້ເດ ໄດ້ບໍ່? ຖ້າເຮົາຍ້າຍພັນທະສອງມາອີກໄດ້ບໍ່? ຈະບໍ່ໄດ້ແລ້ວແມ່ນບໍ່? ຖ້າເວລາເປັນຫຍັງບໍ່ໄດ້? ເວລາເຮົາຍ້າຍມາໃສ່ນີ້ ເຮົາອ່ານຊື່ເຮົາຕ້ອງນັບເບື້ອງນີ້ມາແລ້ວແມ່ນບໍ່? ເພາະມັນຢູ່ໃກ້ເບື້ອງນີ້ ໜຶ່ງ ສອງ ສະແດງວ່າຢູ່ຕຳແໜ່ງທີສອງ ເຮົາກໍອ່ານວ່າສອງແປນຕີນຄືເກົ່າ ຈະເປັນໄປບໍ່ໄດ້ເນາະ ເປັນໄປບໍ່ໄດ້ແລ້ວ. ສະນັ້ນເປັນໄປໄດ້ແຕ່ເຮົາຍ້າຍມາໄດ້ຕົວດຽວນີ້. ຈາກນີ້ຖ້າເຮົາຍ້າຍບໍ່ໄດ້ແລ້ວ ເຮົາເຮັດຫຍັງຕໍ່? ເຮົາກໍມາຕັດອອກເປັນກິ່ງບໍ່? ນີ້ ຕັດພັນທະ ຕັດສາຍກາບອນຍາວນີ້ມາເປັນກິ່ງສາມ. ເຮົາມາເບິ່ງຕົວທີໜຶ່ງນີ້ຄືເກົ່າ ພັນທະສາມ ກາບອນ ຕົວນີ້ເຮົາຕັດອອກມາເປັນກິ່ງ ຕົວນີ້ຈະມາຕໍ່ໃສ່ຕຳແໜ່ງທີສາມນີ້. ຕົວນີ້ເວລານີ້ກາບອນຈະເຫຼືອແຕ່ CH ແລ້ວກິ່ງຕົວນີ້ມາຕໍ່ໃສ່ເປັນ CH3 ນີ້ ຕົວສຸດທ້າຍນີ້ຈະຍັງເຫຼືອຕົວນີ້ ກາບອນຮີໂດເພີ່ມຂຶ້ນເປັນຕົວໜຶ່ງ CH3. ອັນນີ້ຄືແບບທີ່ ເວລາເຮົາອ່ານຊື່ ກິ່ງຕົວນີ້ເຮົາຈະບໍ່ກ່ຽວ ໃຫ້ເຮົາມາເບິ່ງພັນທະສາມຕົວນີ້ຢູ່ໃກ້ເບື້ອງໃດ ເຮົາຕາມໝາຍເລກໜຶ່ງໃສ່ເບື້ອງນັ້ນ. ໂອເຄ ຕົວນີ້ຈະເປັນໜຶ່ງ ສອງ ສາມ ສີ່ ເຮົາອ່ານຊື່ແມ່ນຈະອ່ານວ່າ ສາມເມຕິວ ໜຶ່ງບູຕີນ. ສາມເມຕິວແມ່ນສາມແມ່ນຕົວນີ້ ຕຳແໜ່ງຂອງກິ່ງຕົວນີ້ ເມຕິວແມ່ນກິ່ງຕົວນີ້ ແລ້ວໜຶ່ງແມ່ນຕຳແໜ່ງຂອງພັນທະສາມເນາະ ໜຶ່ງບູຕີນ. ບູຕີນນີ້ແມ່ນສາຍກາບອນຍາວມີສີ່ຕົວ ເຮົາລົງທ້າຍຄຳວ່າບູຕີນ. ໂອເຄ ເບິ່ງແບບຕໍ່ໄປເນາະ ແບບທີສີ່ ແບບທີສີ່ ສັງເກດເບິ່ງເປັນໄປໄດ້ບໍ່? ໄດ້ແມ່ນບໍ່? ເພາະວ່າຫຍັງ? ເບິ່ງກ່ອນ ຖ້າເຮົາຍ້າຍຕົວນີ້ມາຕໍ່ໃສ່ນີ້ ຈະເປັນໄປບໍ່ໄດ້ແລ້ວເນາະ ຈະເປັນໄປບໍ່ໄດ້. ສັງເກດເບິ່ງ ຖ້າເຮົາຈະຕັດຕົວນີ້ອອກມາກໍບໍ່ໄດ້ແມ່ນບໍ່? ເພາະວ່າຢູ່ນີ້ບໍ່ມີກາບອນ. ຖ້າເຮົາຕັດມາໃສ່ນີ້ ສັງເກດເບິ່ງ ຖ້າເຮົາຕັດຕົວນີ້ມາໃສ່ນີ້ ກໍຄືເກົ່າກັບຕົວນີ້ແມ່ນບໍ່? ນີ້ ມັນຈະຕ່າງກັບຕົວເກົ່າ ສະແດງວ່າເປັນໄປໄດ້ແຕ່ສາມແບບ ສະເພາະ C5H8 ຕົວນີ້ນະ ມີສູດໂຄງສ້າງໄດ້ແຕ່ສາມທ່າຮ່ວມໂມເລກຸນ ຈະເປັນໄປໄດ້ແຕ່ສາມທ່າຮ່ວມໂມເລກຸນເນາະ. ສຳລັບຂໍ້ທີ 10 ຢູ່ໃນຂໍ້ ກ. ຕໍ່ໄປເບິ່ງຂໍ້ ຂ ໄຂ່ເນາະ ຂໍ້ ຂ ໄຂ່ C6H10 ເນາະ ຂໍ້ ຂ ໄຂ່ C 6 ຮັບ 10. ນ້ອງໆລອງຂີດໄປກ່ອນເນາະ ລອງແຕ້ມແບບທີໜຶ່ງໄປກ່ອນ. ອາຈານລືມບອກ ເວລາເຮົາແຕ້ມໄດ້ມີແຕ່ສາມແບບທີ່ເປັນໄປໄດ້ ເຮົາກໍຕອບວ່າມີສາມທາງຮ່ວມໂມເລກຸນ. ເຮົາກໍຕອບແບບນີ້ໃສ່. ໂອເຄ ໃນແບບທີ່ຂໍ້ ຂ ໄຂ່ ຂໍ້ ຂ ໄຂ່ນີ້ ຢູ່ໃນຂໍ້ທີ່ບົດຝຶກຫັດຂໍ້ທີ 10 ເນາະ ໜ້າທີ 84. ເຮົາມາເບິ່ງ ໂຕນີ້ຈະເປັນຫົກຕົວແມ່ນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ພັນທະສາມຢູ່ໜຶ່ງຕຳແໜ່ງ ເຫຼືອນັ້ນກໍເປັນພັນທະດຽວໝົດນະ. ບ່ອນນີ້ຕື່ມສາມຕົວ ບ່ອນນີ້ຕື່ມສອງ ບ່ອນນີ້ກໍຕື່ມສອງ ບ່ອນນີ້ຕື່ມສອງ ບໍ່ ບ່ອນນີ້ບໍ່ໄດ້ຕື່ມ ໂຕນີ້ຕື່ມຕົວໜຶ່ງ. ເວລານີ້ຍ້າຍພັນທະຄືເກົ່ານະ ແບບທີໜຶ່ງ ແບບທີສອງ ເຮົາຍ້າຍພັນທະສາມໂຕນີ້ຍ້າຍມາ C ຮັບສາມ ໂຕນີ້ເປັນ C ບໍ່? ຍ້າຍພັນທະສາມອັນນີ້ເປັນ C ແລ້ວຕໍ່ໄປໂຕນີ້ຄື C ຮັບສອງ ຕໍ່ໄປໂຕນີ້ C ຮັບສອງ ຕໍ່ໄປໂຕສຸດທ້າຍ C ຮັບສາມ. ຖ້າເຮົາຍ້າຍອີກໄປໄດ້ບໍ່? ຍ້າຍໄປອີກ ພັນທະຄູ່ຈະຢູ່ ພັນທະສາມໂຕນີ້ຈະຢູ່ເຄິ່ງກາງບໍ່? ຢູ່ເຄິ່ງກາງ ເປັນໄປໄດ້ບໍ່? ຈະຢູ່ຕຳແໜ່ງທີສາມ. ໂຕນີ້ຕຳແໜ່ງທີໜຶ່ງບໍ່? ຍ້າຍມານີ້ເປັນຕຳແໜ່ງທີສອງ ຍ້າຍມານີ້ຈະເປັນຕຳແໜ່ງທີສາມ. ສະແດງວ່າຍ້າຍໄດ້ອີກແບບໜຶ່ງ. ເຮົາສັງເກດ ຖ້າເຮົາຍ້າຍໄປອີກ ຍ້າຍໂຕນີ້ໄປອີກ ຈະກັບຄືນມາເປັນຄືແບບທີສອງນີ້ແມ່ນບໍ່? ເພາະວ່າຖ້າເຮົາຍ້າຍໄປອີກ ເຮົາຕ້ອງນັບເບື້ອງນີ້ມາແມ່ນບໍ່? ເພາະວ່າພັນທະສາມຈະຢູ່ໃກ້ເບື້ອງນີ້ ຢູ່ໃກ້ເບື້ອງນີ້. ສະນັ້ນ ເວລານີ້ຈະຢູ່ເຄິ່ງກາງ ເຮົາຈະນັບໜຶ່ງ ສອງ ສາມ ນີ້ກໍໄດ້ ຫຼືວ່າໜຶ່ງ ສອງ ສາມ ນີ້ກໍໄດ້ ຢູ່ຕຳແໜ່ງທີສາມເທົ່າໆກັນແມ່ນບໍ່? ສະນັ້ນ ເວລາອ່ານຊື່ ໂຕນີ້ຈະອ່ານເປັນ ບ່ອນນີ້ຈະອ່ານເປັນໜຶ່ງບໍ່? ໜຶ່ງ ເຮັກຊິງ. ໂຕນີ້ຈະເປັນສອງ ເຮັກຊິງ. ບ່ອນນີ້ຈະເປັນສາມ ເຮັກຊິງ. ຊື່ມັນຈະຕ່າງກັນບໍ່? ຕ່າງກັນຢູ່ບ່ອນຕຳແໜ່ງຂອງພັນທະສາມໂຕນີ້ເນາະ. ແລ້ວຕໍ່ຈາກນີ້ໃຫ້ເຮົາມາເບິ່ງແບບທີໜຶ່ງນີ້ຄືນ ແລ້ວຕັດອອກມາເປັນກິ່ງເນາະ. ແບບທີສີ່ ແບບທີສີ່ແມ່ນເຮົາຕັດອອກມາເປັນກິ່ງ ໂຕນີ້ຂຽນຮູບຮ່າງຄືເກົ່າເນາະ. ຕັດໂຕນີ້ອອກມາເປັນກິ່ງຕໍ່ໃສ່ນີ້ ຈະເປັນ C ຮັບສອງ ໂຕນີ້ຍັງເຫຼືອ C ຮັກບໍ່? ເພາະວ່າເຮົາຈະຕັດໂຕນີ້ມາຕໍ່ໃສ່ເປັນ C ຮັກສາມ ໂຕນີ້ ໂຕສຸດທ້າຍຈະເປັນໂຕນີ້ເປັນ C ຮັບສາມ. ອັນນີ້ແບບທີ ໂຕນີ້ຈະເປັນແບບທີສີ່ນະ. ແລ້ວແບບທີຫ້າ ສັງເກດເບິ່ງ ຖ້າເຮົາຍ້າຍກິ່ງໂຕນີ້ມາໃສ່ນີ້ກໍຍັງໄດ້ແມ່ນບໍ່? ສະນັ້ນເຮົາຍ້າຍກິ່ງໂຕນີ້ມາຕໍ່ໃສ່ນີ້ກໍຍັງໄດ້. ແບບທີຫ້າ ຍ້າຍມາໃສ່ນີ້ເປັນ C ຮັບສາມ ໂຕນີ້ເປັນ C ຮັບສອງ ໂຕນີ້ເປັນ C ຮັບສາມ. ອັນນີ້ໄດ້ອີກແບບໜຶ່ງບໍ່? ສັງເກດເບິ່ງ ຖ້າເຮົາຕັດອອກມາອີກໄດ້ບໍ່? ຕົວນີ້ຖ້າເຮົາຕັດມາອີກຍັງໄດ້ແມ່ນບໍ່? ສະນັ້ນເຮົາຕັດອອກມາອີກໄດ້ອີກແບບໜຶ່ງ ຄືແບບທີຫົກ. ຕົວນີ້ຈະເປັນ C ຮັບສາມຄືເກົ່ານີ້ ແລ້ວບ່ອນນີ້ ຖ້າເຮົາຕັດຕົວນີ້ມາຕໍ່ໃສ່ຈະເປັນ C ຮັບສາມ. ແລ້ວຢູ່ໃນນີ້ ຮີໂດຕົວນີ້ຈະໝົດໄປແມ່ນບໍ່? ຮີໂດຕົວທີ່ຢູ່ຕົວນີ້ຈະໝົດໄປເປັນ C ຮັບສາມ. ຍັງເຫຼືອຕົວສຸດທ້າຍນີ້ ຕົວນີ້ເປັນຕົວສຸດທ້າຍແມ່ນບໍ່? ແລ້ວຫຼັງຈາກນີ້ເຮົາຈະຕັດແລ້ວກໍຍ້າຍກິ່ງອີກບໍ່ໄດ້ແລ້ວແມ່ນບໍ່? ບໍ່ໄດ້ແລ້ວ. ສະນັ້ນຖ້າບໍ່ໄດ້ ເຮົາມາເບິ່ງແບບທີສອງເນາະ ມາເບິ່ງແບບທີສອງນີ້ວ່າເຮົາຈະຕັດກິ່ງໄດ້ອີກຈັກແບບ. ໃນຕໍ່ໄປແບບທີເຈັດ ມາເບິ່ງຢູ່ໃນແບບທີສອງນີ້ ຖ້າເຮົາເອົາກິ່ງຕົວນີ້ມາຕໍ່ໃສ່ນີ້ ຍັງໄດ້ແມ່ນບໍ່? ຍັງໄດ້. ສະນັ້ນເຮົາຕັດຕົວນີ້ມາຕໍ່ໃສ່ນີ້ ເປັນ CH3 ຕໍ່ໄປພັນທະສາມ ຕົວນີ້ເປັນ ເຮົາຕັດຕົວນີ້ມາຕໍ່ໃສ່ນີ້ແມ່ນບໍ່? ຈະເປັນ CH3 ນີ້ ຕົວສຸດທ້າຍນີ້ຈະເປັນ CH3. ສັງເກດຖ້າເຮົາຍ້າຍມາໄດ້ບໍ່? ຢູ່ນີ້ຈະບໍ່ ກາບອນຕົວນີ້ຈະຄົບສີ່ພັນທະແລ້ວແມ່ນບໍ່? ເຮົາຍ້າຍຈະບໍ່ໄດ້ແລ້ວ ຕົວນີ້ເຮົາກໍຍ້າຍມາໃສ່ນີ້ກໍບໍ່ໄດ້ຄືເກົ່າ. ຖ້າຕົວນີ້ເດ ເຮົາຈະຕັດມາອີກກໍບໍ່ໄດ້ແມ່ນບໍ່? ສະແດງວ່າຕົວນີ້ຈະໄດ້ ແບບທີສອງນີ້ຈະຍ້າຍໄດ້ແຕ່ແບບດຽວເນາະ. ມາເບິ່ງແບບທີສາມ ຕົວນີ້ ເຮົາຈະຕັດອອກມາເປັນກິ່ງໄດ້ບໍ່? ຖ້າເຮົາຕັດຕົວນີ້ມາຕໍ່ໃສ່ນີ້ ເຮົາຈະມາຕໍ່ໃສ່ນີ້ກໍຍັງຄືເກົ່າແມ່ນບໍ່? ຖ້າເຮົາຕໍ່ໃສ່ນີ້ບໍ່ໄດ້ແມ່ນບໍ່? ຖ້າເຮົາມາຕໍ່ໃສ່ນີ້ກໍບໍ່ໄດ້ ຖ້າເຮົາມາຕໍ່ໃສ່ນີ້ ມັນຈະກັບຄືນມາຄືກັບແບບທີເຈັດນີ້ຄືເກົ່າເນາະ. ເປັນຫຍັງ? ຖ້າເຮົາຕັດຕົວນີ້ມາຕໍ່ໃສ່ນີ້ ສະແດງວ່າເວລາເຮົານັບກໍຕ້ອງນັບໜຶ່ງ ສອງບໍ່? ໜຶ່ງ ສອງ ສະແດງວ່າມັນຈະຄືກັບແບບໃດ? ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ລອງຕັດເບິ່ງນະ. ຕົວນີ້ຖ້າເຮົາຍັບຕົວນີ້ມາຕໍ່ໃສ່ນີ້ ເວລາຖ້າເຮົານັບ ເຮົາຕ້ອງອີງໃສ່ເບື້ອງທີ່ໃກ້ກວ່າແມ່ນບໍ່? ສັງເກດເບິ່ງ ຖ້າອາຈານຕັດແບບນີ້ເນາະ ເປັນ CH3 ຕົວນີ້ເປັນ CH ແລ້ວຕັດຕົວນີ້ໄປຕໍ່ໃສ່ເປັນ CH3 ຕົວນີ້ເປັນ C ພັນທະສາມ ຕົວສຸດທ້າຍເປັນ CH3. ສັງເກດເບິ່ງເວລາເຮົານັບ ຈະນັບ ໜຶ່ງ ສອງ ສາມ ສີ່ ຫ້າ ບໍ່? ມັນຈະຄືກັບແບບທີເຈັດນີ້ບໍ່? ສັງເກດມັນຈະຕ່າງກັບແບບນີ້ ເວລາເຮົານັບກໍນັບ ໜຶ່ງ ສອງ ສາມ ສີ່ ຫ້າ ນີ້ ກິ່ງຈະຢູ່ຕຳແໜ່ງທີສີ່ ສີ່ຄືກັນບໍ່? ພັນທະຈະຢູ່ຕຳແໜ່ງທີສອງ ສອງຄືກັນ ຊື່ມັນຈະຄືກັນ. ສະນັ້ນຈະເປັນໄປບໍ່ໄດ້ເນາະ ເປັນໄປບໍ່ໄດ້ ມັນຄືເກົ່າ. ສະນັ້ນເປັນໄປໄດ້ແຕ່ເຈັດແບບທີ່ເຮົາຂຽນອອກມານີ້ເນາະ ຄືມີເຈັດທາງຮ່ວມໂມເລກຸນ ໂມເລກຸນ. ສຳລັບທາດທີ່ວ່າມີພັນທະສອງກັບທາດທີ່ມີພັນທະສາມ ຫຼັກການຂຽນແມ່ນຄືກັນເນາະ. ພວກທີ່ເປັນອ້າງແກ່ງ ແລ້ວກໍອ້າງກິ່ງ ຫຼັກການຂຽນຈະຄືກັນ ແລະກໍການອ່ານຊື່ກໍຈະຄືກັນເລີຍເນາະ. ຫຼັກການການອ່ານຊື່ ມີແຕ່ປ່ຽນຄຳລົງທ້າຍຈາກສະຫຼະແອນຕົວນີ້ເນາະ ຄືສະຫຼະແອນຕົວນີ້ມາເປັນສະຫຼະອິນ. ຖ້າອ້າງກິ່ງກໍປ່ຽນ ຖ້າອ້າງກິ່ງກໍໃສ່ສະຫຼະຕົວນີ້ໃສ່ ສະຫຼະອິນຕົວນີ້ໃສ່. ຖ້າອ້າງແກ່ງກໍໃສ່ສະຫຼະຕົວນີ້ໃສ່ ປ່ຽນແຕ່ຄຳລົງທ້າຍນະ ປ່ຽນແຕ່ຄຳລົງທ້າຍ. ໂອເຄ ວິດີໂອນີ້ເຮົາເອົາເທົ່ານີ້ກ່ອນເນາະ ແລ້ວວິດີໂອຕໍ່ໄປເຮົາຈຶ່ງມາແກ້ຂໍ້ຕໍ່ໆໄປເນາະ. ຂໍ້ນີ້ເຮົາເອົາເທົ່ານີ້ກ່ອນ ໃຫ້ນ້ອງໆ ຖ້າວ່າຮຽນບໍ່ທັນກໍຢຸດວິດີໂອໄວ້ ແລ້ວຈົດໄວ້ ແລ້ວຈຶ່ງເບິ່ງຕໍ່ໄປເນາະ ຄ່ອຍໆສຶກສາໄປ ມັນຈະບໍ່ໄດ້ຍາກເນາະ.